ເອົາ ບໍ່ກິນລະ ບໍ່ກິນ. ແຕ່ຊ້ຳປັ່ນຕົ້ມນ້ຳບໍ່ໄດ້. ເປັນຫຍັງວ່າຕົ້ມນ້ຳບໍ່ໄດ້? ຄືບໍ່ມາເອົາຫ້ອງເອື້ອຍຊະ? ຄືບໍ່ມາເອົາຫ້ອງເອື້ອຍຊະ? ອີ່ມແລ້ວ. ອີ່ມແລ້ວ ກິນໄປໄດ້ໄໝ? ຫາຍໜ້າຫາຍຕາໄປມື້ວານນີ້ກໍຫຍຸ້ງຍາກວຽກເບິດມື້. ຂອບໃຈລະ ກອງທັບມັນຕ້ອງເດີນດ້ວຍທ້ອງ ແລ້ວກູຕ້ອງສະແຕັກກ່ອນຈັ່ງໄປໄດ້. ແມ່ນຫຍັງ? ຂອງຂ້ອຍ ຫຍຸ້ງຍາກຫຍັງກັບຂອງຂ້ອຍ? ດຽວກິນເຂົ້າແລ້ວກະຊິເດີນທາງຕໍ່ໄປອັດຕະປືເລີຍເນາະ. ທີແລກວ່າຊິໄປຕັ້ງແຕ່ມື້ຄືນນີ້ ແຕ່ພໍດີດ້ວຍຄວາມວ່າຜູ້ໃດກໍອິດເມື່ອຍກັນໝົດແລ້ວ ແລ້ວກໍເລີຍມາພັກຜ່ອນຢູ່ໃນ ນອນໂຮງແຮມ. ເຮົາມາກັນເບິດຄອບຄົວເລີຍເດີ ພໍ່ແມ່ລູກ ແລ້ວກໍລູກ ລູກ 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 ຫຼາຍລູກ ມີແຕ່ລູກກັບລູກ. ເອົາມາດູລູກ ອັນນ່າ ປາບັກເຜັດ. ໃສ່ບໍ່ເນາະບັກເຜັດ ຈັກວ່າຊິເສຍລົດຊາດ. ເສຍຊິ. ບໍ່ມີບັກນາວບໍ່ລະ? ບໍ່ມີ. ສະພາບ. ໃສ່ສະພາບ. ເດ້. ອ້າວ ກໍສະພາບກູກໍຄືກັນ ຕົກໃຈໄປຊັ້ນກັບສະພາບ ວ່າມັນຕົກໃຈສະພາບແມ່ມັນ ໄວ້ໃຈ. ຖ້າອີ່ໝວຍແປັບໜຶ່ງ ປານນັ້ນນັດກັນ 6 ໂມງເຄິ່ງ ເອື້ອຍ 6 ໂມງເຄິ່ງເຮົາອອກເດີນທາງ ໄປໂດດ. 7 ໂມງມັນບໍ່ຕີງ. 7 ໂມງມັນຍັງບໍ່ຕີງຢູ່ ມັນບອກ 6 ໂມງເຄິ່ງອອກເດີນທາງມັນວ່າ ກູລະລອຍນະມັນ. ໂອ້ຍ ພໍສ່ຳນັ້ນແລ້ວ ໄວຟາຍບໍ່? ໄວຟາຍມັນປິວໆ. ບໍ່ ຂອງເອື້ອຍຄືໄລຟ໌ສົດໄດ້ຊະ. ໄດ້ຂອງຫວານ. ມັນໄປຂອງຫວານລູກ ອັນນັ້ນມັນອາຫານເຊົ້າ ເບຣກຟາສ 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 ແລ້ວມຶງກໍຟັດ. ເອົາ ສັ່ງໄຂ່ມາແດ່ເດ້. ກໍເທີນວ່າຖ້າອີ່ໝວຍແລ້ວ ເຮົາກໍຕ້ອງກິນເຂົ້າຊະ. ກອງທັບມັນຕ້ອງເດີນດ້ວຍທ້ອງ. ຄືມື້ນີ້ຫັ້ນ ບໍ່ໄດ້ຫວັງອີ່ຫຍັງຫຼາຍເນາະກັບການເດີນທາງ ແຄ່ໃຫ້ຮອດໃຫ້ເຖິງ ແລ້ວກະຢາກເຫັນສະພາບຕົວຈິງວ່າມັນເປັນແນວໃດ. ຢາກໄປເຊືອກ ເຂົາເອີ້ນວ່າຢາກໄປເຊືອກ ພະຍາຍາມທີ່ຈະແບບຟ້າວໄປໃຫ້ມັນໄວທີ່ສຸດ ແຕ່ຈັກຊິເຮັດແນວໃດ ຊຸມມັນໄກ 200 ປາຍ 200 ຕິ. ຍັງຢູ່ປະມານ 200 ຫຼັກ. ເຮົາຢູ່ 2 ເດືອນ ຢູ່ແຖວບ້ານນອກ ຫຼືຢູ່ໃນນາ ຍ່າງເປັນພູ ໄປພູແຖວເຂື່ອນ ຍັງບໍ່ຮອດເຂື່ອນ ມີແຕ່ເຂົາຕັດໄມ້. ມີທະຫານເຝົ້າໃຫ້ເດ້ ເຄື່ອງຫຍັງອະ? ຝົນບໍ່ໄດ້ຕົກບໍ່ເອື້ອຍນາງ? ເຄື່ອງຫຍັງ? ເດ້ນີ້. ປ້າ ຊູເບິ່ງສະໂພກສະພາບ ຂີ້ຕອກຂີ້ຕົມ. ໃຜເປັນຄົນລົງນີ້? ໂຕ ຈ້າ ຂີ້ຕົມນະຈ້າ. ອິດສະຫຼະ. ປ້າ ເບິ່ງໃນຂີ້ຕົມຢູ່ພຽງຫົວເຂົ່າ ຂີ້ຕົມພຽງຫົວເຂົ່າ ໄອ້ນ້ອງທະຫານ. ເຂົາໄປເຝົ້າເຮືອນອີ່ຫຍັງໃຫ້ເດ້. ເຂົາໄປເຝົ້າເຮືອນ ນ້ຳມັນຫຼຸດແລ້ວ ແຕ່ວ່າມັນເປັນຂີ້ຕົມເຕັມເລີຍ. ດຽວເຮົາໄປເບິ່ງ ມື້ນີ້ເຮົາຄິດອອກແລ້ວ ເຮົາຄິດຖືກແລ້ວ ເຮົາໃສ່ເກີບອີແຕະໄປ. ຢ້ານຖືກຂີ້ຕົມດູດ ຢ້ານ ແຕ່ນີ້ໄດ້ຖອດ ໃສ່ບໍ່ໄດ້. ໃສ່ຫຍັງຊະ? ຕີນ. ຕີນເປົ່າ. ໃສ່ຖອດຕີນ. ຖອດຕີນ. ເກືອບນັ້ນແຫຼະ. ເຫຼືອແຕ່ຕີນກໍໃຫ້ຖອດບັດນີ້. ເຮົາກໍບໍ່ຊື້ເກີບບັງຕຸກມາເນາະ ເກີບໂບກອະ. ນາຍ ມີໄຂ່ກະທະຕົວນີ້. ຮ້ອນເດ້ ກະທະມັນຮ້ອນເດ້. ໄຂ່ກະທະ. ກິນບໍ່? ກິນບໍ່? ນາຍກິນບໍ່? ອະລ່ອຍນະ. ອຸ້ຍ ເຈົ້າບໍ່ກິນ ເອື້ອຍຊິກິນ. ໄປໃສ່ບາດບໍ່ເອື້ອຍ? ມຶງເຫັນໜ້າຄືຄົນໄປໃສ່ບາດ ຄົນໄປໃສ່ບາດເຮັດຈັ່ງຊີ້ບໍ່? ຄຳຖາມ ກູເລີຍວິນນຳຄຳຖາມ. ຈະກິນໂລດ. ເຈົ້າໄປໃສ່ບາດຫວາ? ແມ່ໃໝ່ລືມເກົ່າ. ຄຳຖາມ ຄຳຖາມ ແຕ່ຄຳຖາມ ກູລະວິນ. ຂ້ອຍກຳລັງຊິໄປອັດຕະປື ຂ້ອຍກຳລັງຊິໄປເບິ່ງບ່ອນນ້ຳຖ້ວມ ບ່ອນເຂື່ອນແຕກ. ຂ້ອຍບໍ່ໄດ້ໄປໃສ່ບາດເດີ. ຢ່າເຮັດລູກ ຢ່າເຮັດ. ເດ້ ບ່ວງສອມມາ. ເຂົ້າໄປເພື່ອອະໄລ? ຢາກດູກາຕູນ. ມັນຜິດ ບໍ່ໄດ້ເບິ່ງມາຫຼາຍທິດແລ້ວ. ໂອ້ ຕອນໄປແລ້ວຕອນນີ້ ຂ້າງໜ້າເຫັນມັນລົງເຟສ ຂ້າງໜ້ານີ້ ມີງານໃນຄວາມ ດຽວໄປຮອດຊິລາຍງານສະພາບການ. ບັນຫາຄືຈັກມັນມີສັນຍານຫຼືບໍ່. ເດ້ ເດ້ ນີ້ ໃຫ້ລາວສັກກິນໄວ້ເດີ ເດ້ ໄອ້ກຸ້ງນະເດ້ ແລ້ວໂຕຄືເອົາຂອງລາວຊະ ເອົາໂຕບ່ວງກໍມີນີ້ເດ້ ໄປກົດຖ້ວຍຕົວເອງປຶກ ຍາດນ້ອງຍາດນຸ່ມ ຍາດເອົາຂອງນ້ອງເສີຍ ມຶນ ເອົາຊອດມະເຂືອເທດ ກິນບໍ່ແຊບ ເອີ ມັນໜາເນາະ ເດ້ ຊອດມະເຂືອເທດ ຈັກໜ້ອຍກໍເຄັມເຕັມປາກ ອັນນີ້ໄຄແນ່ ມີຫຍັງແນ່ ເດັດຈານ ກິນໃສ່ນີ້ເລີຍ ເອົາໃສ່ນີ້ ເອົາໄປ ເສັດກ່ອນ ເອົາ ເດີນທາງປອດໄພເດີເອື້ອຍ ຂອບໃຈຫຼາຍໆ ອັນນີ້ມັນກິນນຳໃຈ ມັນຢາກກິນບໍ່ ເອື້ອຍກັບເຈົ້າ ເອົາມາຫຼາຍໂພດເລີຍລູກ ພໍ ພໍກ່ອນ ພໍ ພໍກ່ອນ ຢາກນຳເດ ຢາກນຳເດເຈນາງມາ ຂໍໃຫ້ເດີນທາງປອດໄພ ຮອດໃສເດີເຈ ຮອດປາກຊ່ອງ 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 ເອົາຂະໜົມປັງ ກິນບໍ່ຂະໜົມປັງມາກັບ ຮະ ຊິມເບິ່ງດູ ເຢັນແລ້ວບໍ່ລູກ ກິນໄວ້ລູກ ກິນຮອດດອກເບິດອັນນີ້ ເຊົ້ານີ້ ອ່ຳແລ້ວ ປ້ອນໃຫ້ເຂົາກໍໄດ້ແຫຼະ ຈະດັບເຄື່ອງໂລດບໍ່? ແມ່ນຂະໜາດໄດ້ຕີກັນ ໝອກເຂົາຈົນບໍ່ເຫັນທາງແລ້ວນະປ້າ ນີ້ໄງ ໝອກເຂົາຈົນບໍ່ເຫັນທາງເລີຍເນາະ ເຮົາໄປນີ້ຈັກວ່າໝອກ ບໍ່ເຫັນທາງເລີຍບໍ່ຈັກ ນີ້ໄງນັກຂ່າວລາວພາກສະໜາມຕົວຈິງ ຄົນລະເລື່ອງເນາະ ຄົນລະເລື່ອງລະ ເຮົາເປັນນັກໃບ້ ເຮົາບໍ່ແມ່ນນັກຂ່າວ ແຊບເດ້ ນັກໃບ້ ແຊບແມ່ນບໍ່? ອາວຸດນຳກັນ ສະແດງຄວາມເສຍໃຈນຳເດີ ຂອບໃຈຫຼາຍ ທາງນັ້ນຝົນຕົກບໍ່? ຕ້ອງຖາມວ່າຝົນຢຸດບໍ່? ຄູ່ມື້ນີ້ຖາມວ່າຝົນຕົກບໍ່ໄດ້ ຕ້ອງຖາມວ່າຝົນຢຸດບໍ່? ບໍ່ຕື່ນ ບໍ່ຕື່ນ ເອີ morning ມາ ຂ້າຈະສາເນາະ ໃສ່ອັນ ຍັງບໍ່ໄດ້ ກຳລັງມາເອື້ອຍ ໂອ້ ປານນັ້ນ 7 6 ໂມງເຄິ່ງ ໃຫ້ເຂົາໄລ່ມານະແມ່ ເງິນຄ່າເຮົາກິນມື້ຄືນນີ້ ກູໂຈມໄດ້ ກູຊັກດາບໄດ້ ວຸ່ນວາຍໄດ້ເນາະ ເບິ່ງພາບກູຢູ່ ເຫັນບໍ່? ພາກູຢູ່ເດິກ ໜ້າກູຫ່ຽວໝົດແລ້ວນີ້ ໃຜພາຢູ່ເດິກນະ? ພວກນັ້ນແຫຼະຊວນອອກມາ ຊວນໄປນອນກໍບໍ່ໄປ ຈົນ 12 ໂມງ ບັດນີ້ເພື່ອອາບນ້ຳອາບໃນ ຍັງມານັ່ງເຮັດວຽກຕໍ່ຈົນ 1 ໂມງ ຈົນເກືອບ 2 ໂມງ ຈັ່ງໄດ້ນອນມື້ຄືນນີ້ ມາຕື່ນອີກ 5 ໂມງ ໜ້າກູຫ່ຽວໝົດເລີຍ ໜ້າກູຫ່ຽວ ໄປຮອດຫັ້ນກໍຈັ່ງຊິໄລຟ໌ສົດໃຫ້ເບິ່ງ ແຕ່ບັນຫາຄືຕອນນີ້ຫັ້ນ ຢູ່ນັ້ນມັນຊິມີສັນຍານບໍ່ເທົ່ານັ້ນແຫຼະ ກູອຸກໃຈນຳມັນ ຢ້ານບໍ່ມີສັນຍານ. ຂອບໃຈຫຼາຍໆເດີ ສຳລັບຄົນທີ່ອວຍພອນໃຫ້ເດີນທາງປອດໄພ. ເຈ້ບອກມື້ຄືນນີ້ ບອກໝວດມັນວ່າ ໃຈຢາກນອນຫັ້ນນະ 11 ໂມງ ຄິດວ່າ ເອີ ກູໄປ 11 ໂມງ ເພື່ອອາບນ້ຳອາບຫຍັງນອນ 12 ໂມງ ເຮັດວຽກອີກໜ້ອຍໜຶ່ງວ່າ ມັນເຮັດ 12 ໂມງຍັງບໍ່ຢາກເລີກ ຢາກເລີກ ມືຢາກເມືອແຫຼະ ຕົວເອງວ່າ ວຸ່ນວາຍເລີຍວ່າ ຍັງຢາກຕໍ່ຢູ່ວ່າ. ຮະ? FC ເດີເຈ້ນາງ ສູ້ໆ ຂອບໃຈ. ມື້ນີ້ວ່າມ່ວນໆເດີ ມື້ນີ້ ມ່ວນເດີມື້ນີ້. ມື້ວານນີ້ຫະ ຂ້ອຍຈັ່ງບໍ່ວ່າງໄລຟ໌ສົດເລີຍຫະ ຕອນເຊົ້າໄປຊື້ເຄື່ອງ ຈົນຮອດບ່າຍ 3 ໂມງ ອອກຈາກສະຫວັນມາ ແລ້ວກະແພັກເຄື່ອງ ຫໍ່ເຄື່ອງອີ່ຫຍັງແລ້ວຫັ້ນ 4 ໂມງແລງຍັງອອກຈາກເຮືອນ ມື້ວານນີ້ 4 ໂມງແລງອອກຈາກເຮືອນ ບັດຂີ່ລົດມາ ຝົນກໍຕົກສຸດທາງ ມາລົດໄປໄດ້ຊ້າໆ. ฉันสวยใช่ไหม ປານນະ ເຮົາຊິໄປ 6 ໂມງເຄິ່ງ ບໍ່ ວ້າວ. ເອົາຫຍັງ? ບັດນີ້ເພື່ອມາຮອດປາກເຊກໍປະມານ 7 ໂມງ ອອກຈາກເຮືອນ 4 ໂມງເນາະ ມາຮອດປາກເຊ 7 ໂມງ ແລ້ວກໍເລີຍຫາບ່ອນຢູ່ບ່ອນພັກບ່ອນເຊົາກ່ອນ ເພາະວ່າເຂົາວ່າທາງມັນຍາກ ໄປກາງຄືນມັນອັນຕະລາຍ ກໍເລີຍບໍ່ໄດ້ເຂົ້າໄປ ກໍເລີຍມາຫາບ່ອນນອນຢູ່ປາກຊ່ອງ. ທີມເຮົາກໍຊິມີສ່ຳນີ້ແຫຼະເດີ ທີມເຮົາມີ ສີ່ຄົນເນາະ ທະຫານ ທະຫານປະຈຳໂຕຂອງເຈົ້ານາຍ ອັນນີ້ຫົວໜ້າໃຫຍ່. ສະບາຍດີເດີລູກ ສະບາຍດີເດີ Morning ກ່ອນ morning ກ່ອນ. ປາກກໍແມ່ນແຕ່ແນວຕິດ ນ້ອງເກດ ນ້ອງນາທີ ທີນ່າ ງາມ ນ້ອງກຸ້ງ ເກົາກະ ແລ້ວກໍຄົນຂັບລົດນັ່ງຢູ່ໂຕນະ ຄົນຂັບລົດນີ້ບໍ່ໃຫ້ເຫັນນົງເຫັນໜ້າເດີ ຄົນຂັບລົດນີ້ຖືວ່າເປັນເຮັດ ເປັນ ວ່າຊັ້ນຊະ ກະເຮົາກັນມາກັນຢູ່ ສອງ ສີ່ ຫົກ ເຈັດຄົນ ແລ້ວກະມາປະສານກັບນ້ອງໝວຍ ຢ່າປາກ ຢ່າປາກ ມາປະສານກັບນ້ອງໝວຍຢູ່ທາງນີ້ສອງຄົນ ແລ້ວກະພ້ອມກັບເຄື່ອງເພິ່ນ ທີ່ຈະໄປມອບຫັ້ນແຫຼະ ກ່ຽວກັບເຄື່ອງບໍລິຈາກເຈ້ກໍບໍ່ໄດ້ແພັກເລີຍເດ້ ໄປກໍຊິໄປມອບທາງໂນ້ນແບບນັ້ນແຫຼະ. ມື້ວານນີ້ກໍຊື້ຊິມີຈຳພວກເກີບອີແຕະ ສະລິບ ພາສາໄທ ກາງເກງໃນ ເສື້ອຊ້ອນ ຫຼືວ່າຊັ້ນໃນ ແລ້ວກໍກາງເກງໃນຜູ້ຊາຍ ພາສາລາວເສື້ອຫ້ອຍ ແລ້ວກໍຊິມີອີ່ຫຍັງກໍ ຢາສີຟັນ ແປງສີຟັນ ສະບູ ແຟັບເນາະ ພາສາໄທກໍຜົງຊັກຟອກ ໄປໃສລະ? ໂອ້ຍ ກູແປເປັນແຕ່ໄທ ຄັນໃຫ້ແປເປັນອັງກິດກູບໍ່ເປັນເດີ ຈູໄປເສີດເອົາເອງວ່າກູເວົ້າມັນແປວ່າຫຍັງ. ແລ້ວກໍຊິມີສົ້ງ ສົ້ງຜູ້ຊາຍເດ້ ສິ້ນແຕ້ມເດ້ ເກີບອີແຕະເດ້ ແລ້ວກໍຊິມີຫຍັງອີກອະ ຢາ ມີຢານຳຂອງຍາເອື້ອຍຮິບຝາກມາ ຢາຍາເອື້ອຍຮິບກະບອກນາງເອື້ອຍ ເອື້ອຍຝາກແດ່ເດີວ່າບໍ່ໄດ້ໄປນຳ ຍາເອື້ອຍຮິບເພິ່ນຄາວຽກ. ແຕ່ລະຢ່າງເນາະ ເຮົາກໍຊື້ຕາມກຳລັງ. ມື້ວານນີ້ເງິນທີ່ເອື້ອຍນ້ອງເພິ່ນຝາກມາຫາ ຊິມີຢູ່ 6,509,000 ກີບ ເປັນຍອດເງິນໄທຢູ່ 22,099 ບາດ 22,099 ບາດ ແລະບັດນີ້ ແລ້ວກໍຍອດເງິນກີບຢູ່ 600,000 ກີບ. ບັດນີ້ລວມໆໃສ່ກັນແລ້ວ ຄັນມັນເປັນເງິນກີບທັງໝົດ ມັນຊິຕົກຢູ່ 6,509,000 ກີບ. ເຈ້ກໍໄປຊື້ຈົນໝົດ ແລ້ວກະບໍ່ພໍກໍຕື່ມເງິນເຈົ້າຂອງໃສ່ ເປັນເທົ່າໃດກູບໍ່ຈັກ ແຕ່ຊື້ແຕ່ລະຢ່າງຢູ່ປະມານ 100 ອັນ ໃຫ້ມັນຄົບ 100 ອັນນະ ເອົາຕາມກຳລັງ ກູມີສ່ຳນີ້ ສູກູບໍ່ມີເງິນ. ລໍ 10 ລໍ 10 ຖວາຍຢ່າງລະ 1000 ກູຢ່າງລະ 100 ພໍເນາະ ເຮົາເອົາຕາມກຳລັງ. ບໍ່ແລ້ວ ຢ່າງລະໄດ້ເກີບກະ 108 ຄູ່ຫັ້ນນະ 108 ນະຈ້າ. ສົ້ງ 100 ໂຕ ພວກເສື້ອຊ້ອນຫຍັງ ແນວລະ 100 ນະ ລອງລະໝົດ ແພເຊັດໂຕ ແລ້ວກະມີຜ້າຫົ່ມກັບມຸ້ງນຳ ຜ້າຫົ່ມກັບມຸ້ງນຳ ແລ້ວກະມີແພເຊັດໂຕນຳ. ກະຄິດວ່າເຄື່ອງທີ່ຈຳເປັນຕ້ອງໃຊ້ໃນໄວໆນີ້ກະເປັນເຄື່ອງພວກນີ້ ແລ້ວກະພໍດີບັນຈຸມາເຕັມກະບະ ທີແລກວ່າຊິມາຄັນດຽວ ມາຜູ້ດຽວເຈົ້າຂອງ ແລ້ວມື້ນີ້ແຫຼະ ເຄື່ອງມັນກໍຫຼາຍເນາະ ແລ້ວກໍເລີຍບອກສາມີ ສາມີເລີຍ ເອີຍ ທີ່ຮັກ ເຮົາປີນີ້ກໍຄັນມີໄປກໍບໍ່ໄດ້ຢູ່ໃສ່ບາດນຳປ້າຢູ່ແລ້ວ ເຮົາເຮັດຈັ່ງຊີ້ໄປຈ້າງຄອບຄົວເຮົາກໍໄປທຳບຸນນຳກັນເລີຍ ກໍວ່າຈັ່ງຊີ້ ແລ້ວກໍພາກັນມາ ແລ້ວກໍເອົາເຄື່ອງຂຶ້ນລົດເຕັມກະບະມາ ແລ້ວກໍໃນລົດເຈ້ນຳ ແລ້ວກໍມາໝົດບ້ານແຫຼະ ທັງລູກທັງເຕົ້າ ທັງລູກທັງຜົວ ທັງນ້ອງທັງນຸ່ງ ມາໝົດ. ກໍຄືທີແລກກໍວ່າເຂົາກໍວ່າຊິບໍ່ມາດອກ ແຕ່ເຂົາກໍຄິດຄືເຈ້ແຫຼະວ່າ ເອີ ຢາກມາທຳບຸນນະ ໃຜກໍຂໍມານຳ ກໍເຮົາກໍເລີຍພາກັນມາ. ຖາມວ່າມານີ້ນະ ຫຼາຍຄົນອາດຊິເບິ່ງວ່າ ເອີຍ ຢາກກໍ່ກະແສອີ່ຫຍັງສັກຢ່າງ ແລ້ວມຶງຢາກດັງບໍ່? ສູຢາກຄິດແນວໃດກູບໍ່ຈັກ ກູກໍແຄ່ຢາກເຮັດໃນສິ່ງທີ່ກູເຮັດ ຢາກເຮັດແຫຼະພໍ ກູບໍ່ໄດ້ສໍ້ບັກຫ່າອີ່ຫ່າ ແລ້ວຢາກເວົ້າເຊີນເນາະ. ເອີ ຈັ່ງໃດກໍສູກໍບໍ່ໄດ້ລ້ຽງເຂົ້າກູຢູ່ແລ້ວ ກູຫາເງິນເອງ ກິນເອງ ກູໄປເອງ ກຸ້ມເອງ ແລ້ວກໍບໍ່ໄດ້ເດືອດຮ້ອນຜູ້ໃດກໍພໍ. ສຳລັບຜູ້ໃດທີ່ມອງໂລກໃນແງ່ຮ້າຍ ເຮີ້ຍ ອີຫ່າເອີຍ ຢາກດັງ ຢາກໄປ ສ້າງຫົວສູເນາະ. ຄົນເຮັດບໍ່ເວົ້າ ຄົນເວົ້າບໍ່ເຮັດ. ເພາະສະນັ້ນແລ້ວ ແລ້ວກໍຄັນເປັນໄປໄດ້ກໍ ສູກໍຮຸບປາກໄວ້ແດ່ກໍດີ. ສຳລັບພວກໃດທີ່ມັກກັດຊາວບ້ານເຂົານະ ແບບມືບໍ່ພາຍກໍເອົາຕີນລານ້ຳ ຄັນພາສາໄທກັນເນາະສູເນາະ ປະມານນັ້ນ. ມີແລ້ວລູກ ມີແລ້ວລູກ ຂອບໃຈເດີ. ເຊິ່ງສຳລັບຄົນຄືເຈ້ນາງແລ້ວກໍແບບ ສຳລັບຄົນຄືເຈ້ນາງແລ້ວກໍບໍ່ໄດ້ແຄຄຳເວົ້າຜູ້ໃດຢູ່ແລ້ວ. ແລ້ວກໍໄອ້ທີ່ເວົ້າບໍ່ດັງ ນັ່ງເວົ້າຢູ່ນີ້ແຫຼະ ບໍ່ໄດ້ເວົ້າສຽງດັງຫາ ບໍ່ແມ່ນຫຍັງເດີ ມັນຢູ່ໃນຫ້ອງອາຫານ ເກງໃຈຜູ້ທີ່ເຂົາກຳລັງນັ່ງກິນຢູ່ ມັນຊິຄາຄໍເຂົາ ອີ່ຕົນເຂົາ. ເປັນໄດລູກ ໄວໆ ອີນີ້ກໍບໍ່ຕ້ອງຫຍ້ຳກືນລຶດໂລດນະ. ເອີ ບໍ່ຕ້ອງຫຍ້ຳກືນລຶດ ກືນລຶດໂລດ ວຸ່ນວາຍ. ກຸ້ງກືນລຶດໄດ້ບໍ່? ແລະ ສູຄືບໍ່ໃສ່ເສື້ອເຮືອນເສື້ອຫ້າງ ທີມເຮົາ? ເອີ ບໍ່ໄດ້ຖືມາ ຖືອັນນຸ່ງແຕ່ຄາໂຕມາ. ບໍ່ໄດ້ດີ ແມ່ບອກແລ້ວມື້ວານ. ກັບອີກຢ່າງນະ ເຄື່ອງອະໄລ ເຄື່ອງບໍ່ໄດ້ຊັກ ຫຼືວ່າມັນຊັກແລ້ວມັນບໍ່ແຫ້ງ? ເຮົາບໍ່ໄດ້ຊັກ ເຮົານະ ເຮົາກະຊັກ ມັນບໍ່ແຫ້ງ. ລູກກູແຕ່ລະຄົນມີແຕ່ຄົນຂີ້ຄ້ານ ກູບໍ່ຢາກເວົ້າ. ຢູ່ບ້ານກໍມີຕູ້ຊັກຜ້າເດ້. ສຳລັບບັກຫ່າອີຫ່າໃດ ອັນເຂົ້າມາກວນຕີນ ຫຼືວ່າເຂົ້າມາດ່າກູເນາະ ກູກະບໍ່ຢາກລົມຍາວ ກະບລັອກຖິ້ມ ກະບໍ່ຂໍລົມຍາວເດີວ່າ ເອີ ຖຽງກັບບັກນັ້ນມາດ່າ ຖຽງກັບບັກນີ້ນີ້ເອື້ອຍ ບັກອັນນີ້ມາດ່າເຈົ້າ ຖຽງ ກູບໍ່ຮູ້ວ່າເວລາຖຽງໄປຫັ້ນນະ ກິນແລ້ວນາຍ ກິນແລ້ວ ເວລາຖຽງໄປຫັ້ນນະ ມັນຊິໄດ້ອີ່ຫຍັງຂຶ້ນມາ? ມັນກະບໍ່ໄດ້ໄດ້ອີ່ຫຍັງຂຶ້ນມາ ເວລາຖຽງໄປ ບໍ່ຖຽງດີກວ່າ. ກະຄູ່ມື້ນີ້ຜູ້ໃດຢາກນິຍົມຊົມຊອບກະນິຍົມ ຜູ້ໃດຢາກມັກກະມັກ ຜູ້ໃດບໍ່ຢາກມັກກະບໍ່ຕ້ອງມັກ ແລະທີ່ເຮັດໆຢູ່ນີ້ກະບໍ່ໄດ້ໄດ້ຄ່າຈ້າງຄ່າວານຈາກໃຜ. ແລະບັດນີ້ຄືຊິເຂົ້າມາດ່າ ຂ້ອຍເລືອກທີ່ຈະບລັອກຖິ້ມເດີ. ສຳລັບຜູ້ໃດທີ່ເຂົ້າມາດ່າຂ້ອຍ ກະບໍ່ໃຫ້ວ່າແນວນັ້ນແນວນີ້ ກະບໍ່ໃຫ້ຕີກັນ ກູບລັອກ ວຸ່ນວາຍກັບຊີວິດກູເນາະ. ເອີ ແລ້ວກະບໍ່ແມ່ນຊິເຂົ້າມາແລ້ວແບບຢາກມາຍົວະຍຸໃຫ້ອັນ ກູດ່າໂຕ້ຕອບແນວນັ້ນນະ ອັນເຊົາຄຶດຊະ. ບໍ່ເຫັນໜ້າເຫັນຕາ ຄາວຽກຄາງານ ກໍເລີຍບໍ່ເຫັນໜ້າເຫັນຕາ. ໂອ້ຍ ເອົາເປັນວ່າຜູ້ໃດຢາກເບິ່ງກໍເບິ່ງ ຜູ້ໃດຢາກຕິດຕາມກໍຕິດຕາມ ຜູ້ໃດຢາກບໍລິຈາກນຳກໍບໍລິຈາກ ແລ້ວກໍຜູ້ໃດຢາກອັນດ່າກໍເຊີນເນາະ. ຄັນບໍ່ເມື່ອຍ ກູກໍມີໜ້າທີ່ບລັອກ ກູກໍບໍ່ໄດ້ສົນເນາະ. ເອົານີ້ນາຍ ນາງບໍ່ຕ້ອງແຄມັນ ຄັນແຄກໍຄົງຊິບໍ່ມານັ່ງຢູ່ບ່ອນນີ້. ຂ້ອຍກໍບໍ່ເຄີຍແຄຢູ່ແລ້ວ. ສຸດຍອດ. ແມ່ໄປຖ້າຢູ່ລົດເດີລູກ ແມ່ຊິໄປອຸ່ນລົດຖ້າ. ເຈົ້ານາຍກິນໃຫ້ໝົດເລີຍແມ່ລູກ. ບໍ່ ແມ່ບໍ່ກິນ. ກິນບໍ່ລູກ? ເອົາ ເຮົາກິນແລ້ວ. ຊີຣຽວນີ້ກິນນີ້. ອາຫານເຊົ້າພາສາອັງກິດວ່າແນວໃດ? ຊີຣຽວ. ດຽວໆໆ ເອົາໃໝ່. ອາຫານເຊົ້າພາສາອັງກິດວ່າຈັ່ງໃດ? ຟູດ. ຟູດຫຍັງ? ຟູດ ຟູດໄລ. ຟູດໄລ. ໂອ້ຍ ກູເລີຍເຈັບຫົວນຳລູກກູເລີຍສູເອີຍ ກູເລີຍເຈັບຫົວ ມັນແຂງ ມັນແຂງພາສາອັງກິດໂພດ ກູເລີຍເຈັບຫົວນຳມັນ. ນາງງາມ ແລ້ວລະບໍ່? ແລ້ວຮຽບຮ້ອຍ. ເອື້ອຍ 6 ໂມງເຄິ່ງເຮົາລໍ້ໝູນເດ້ເອື້ອຍ. ເພິ່ນເວົ້ານຳແບບ ຄືເພິ່ນເວົ້ານຳພວກທົວນີ້ສູ ແບບເພິ່ນເຄີຍໄປນຳທົວຫຼາຍນະ. 6 ໂມງເຄິ່ງລໍ້ໝູນເດ້ເອື້ອຍ. ກູບອກມຶງບໍ່ຕ້ອງມໍນິງຄໍເດີ ກູມໍນິງເອງ. ເອີ ເພິ່ນສົ່ງຫາຈົນຍັງບໍ່ອ່ານຊ້ຳນີ້. ອ່ານໄປສັງ ອິນເຕີເນັດກໍບໍ່ໄດ້ມີ ບໍ່ໄດ້ແມ່ນໜ້າທີ່ ນັດກັນ 6 ໂມງເຄິ່ງ 6 ໂມງເຄິ່ງເຂົາຮອດລົດນາງງາມ. ຈັກໂລນະ? 200 ບໍ່ໝວຍ? ເຮົາຕ້ອງໄປອີກ 200 ບໍ່? 200 ແຕ່ນີ້ ບໍ່ ແຕ່ນີ້ໄປ ໂອ້ ໄປທາງກະຮອດແລ້ວ. ເອີ 200 ຮອດພຸ້ນກໍຊິປະມານ 9 ໂມງປາຍພຸ້ນແຫຼະ. ແນວໃດກໍຕາມ ແຕ່ວ່າຮອດຄ່ຳຮອດມືດ ຫຼືຮອດສ່ຳໃດກໍຕາມແຕ່ ຂໍແຕ່ມັນຮອດນະຕອນນີ້ນະ. ອ້າວ ໄວຟາຍຫຼຸດ ດຽວໆ ດຽວແປັບໜຶ່ງ ປົດໄວຟາຍ. ເອີ ໂອເຄ ເພາະວ່າຫົວກໍຢາກຍິງໆເພິ່ງໆໜ້ອຍໜຶ່ງເດີ. ໃຊ່ແຫຼະ ລົດເຮົາກໍຊິມີຈັ່ງຊີ້ ເຄື່ອງຢູ່ໃນລົດກໍຊິມີ ລົດຄັນນີ້ໃສ່ເຄື່ອງມາເນາະ ກໍຊິມີຄຸນສາມີຫັ້ນແຫຼະຂັບ. ຊິເປັນພວກຜ້າຫົ່ມ ເປັນພວກອັນນັ້ນ ກະພະຍາຍາມເລືອກເອົາແຕ່ແນວທີ່ມັນຈຳເປັນ. ເຈົ້າຂອງກໍຊິຂັບລົດຄັນນີ້ ແລ້ວກໍພ້ອມທັງເຄື່ອງທາງດ້ານຫຼັງ. ມັນກໍຊິມີພວກເຄື່ອງໃຊ້ທີ່ຈຳເປັນ. ເຮຍ ຂຶ້ນລົດແມ. ຂຶ້ນລົດໄໝລູກ? ແມ່ຍັງ ມີໄລຟ໌ສົດຢູ່. ເອົາຂຶ້ນລົດ. ເອົາໄປກິນຊີຣຽສກ່ອນ. ໄປ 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 ມັນສວຍແລ້ວ ມັນຊິບໍ່ຮອດ. ບາດນີ້ກໍຊິອອກເດີນທາງ ບໍ່ໄດ້ສໍ້ນຳຫົວຜູ້ໃດເນາະ. ສຳລັບຜູ້ໃດທີ່ຄິດວ່າ ໜ້າໝັ່ນໄສ້ກູຫຼາຍ ກູກໍມີທາງເລືອກໃຫ້ເດີ. ຄັນຜູ້ໃດຄິດວ່າໝັ່ນໄສ້ກູຫຼາຍ ອຸກມົກຖົກໃຈຫຼາຍ ກໍເລືອກວິທີໄປໂດດນ້ຳຕາຍ ກິນຢາຕາຍ ຜູກຄໍຕາຍ ຫຼືອີ່ຫຍັງຕາຍກໍຢ່າ. ແຕ່ວ່າຜົນກຳເຫຼົ່ານັ້ນກູບໍ່ຂໍຮັບ ແປວ່າຜູ້ທີ່ມັນສັ່ງມັນເຮັດເອງ ສູຕາຍເອງ ກູບໍ່ກ່ຽວເດີ. ແຕ່ວ່າກູກະອີ່ຕົນສົງສານທີ່ແບບວ່າສັ່ງຫຼາຍນະ ສັ່ງເຮົາຫຼາຍ ກະເຮົາກະແນະນຳແບບນັ້ນວ່າ ໄປກິນຢາຕາຍ ໄປຜູກຄໍຕາຍ ຫຼືອີ່ຫຍັງຕາຍໆ ຕາຍໆໄປເລີຍຈາກຊີວິດກູ. ແຕ່ກູບໍ່ເຂົ້າໃຈວ່າພວກນີ້ມັນກະມີຄວາມໂງ່ ກູກະອຸກໃຈຢູ່ຢ່າງວ່າພວກນີ້ມັນກະມີຄວາມໂງ່ ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ທີໜ້າລູກກະເລື່ອນຕັ່ງໄປທາງໜ້າຈັກໜ້ອຍແດ່ລູກ ມັນຂັບທາງຫຼັງຫຼາຍ. ຄືມັນໂງ່ ເວລາມັນສັ່ງເຮົາແລ້ວ ມັນຄືບໍ່ເລືອກບລັອກກູໃຫ້ມັນແລ້ວເນາະ ບລັອກຖິ້ມເລີຍ ແລ້ວມຶງກໍບໍ່ຕ້ອງສົນໃຈກັບກູອີກ ບໍ່ຕ້ອງເຫັນກູອີກຈັ່ງຊີ້ນະ. ແຕ່ຕ້ອງເຂົ້າມາດ່າ ຕ້ອງໄປຕັ້ງເຟສປອມມາດ່າ ລຳບາກເສຍເຫຼືອເກີນເນາະ. ແຕ່ກະ ເອົ້າ ກະບໍ່ວ່າກັນນັ້ນແລ້ວ ເອົາທີ່ສະບາຍໃຈເນາະ. ຈັ່ງໃດກະ ມຶງດ່າຫຼືບໍ່ດ່າ ສັ່ງກູ ມຶງດ່າຈັ່ງໃດ ກູກໍຍັງຫາຍໃຈໄດ້. ເຈົ້າບໍ່ແມ່ນອາກາດ ເອີຍ ບໍ່ແມ່ນສູ ເອົາ ພໍ ພໍ ເອົາ ທີມເຮົາ ເອົາ ຄົບ ເອົາ ໜຶ່ງ ສອງ ສາມ ເອົາໄປໃຫ້ຜູ້ໜຶ່ງ. ໂອເຄ ເອົາ ເດັກໆ ບາຍບາຍ ບາຍບາຍທຸກຄົນ. ເອົາ ກ້ອງ ບາຍບາຍກ່ອນ ບາຍບາຍ. ເອົາ ເຂົາໄດ້ບໍ່ທັນໄດ້ແຕ່ງໜ້າແລ້ວ. ບູໂດເອີຍ ບາຍບາຍລູກ ສູ້ໆ ໄປ ບາຍບາຍ. ດຽວໄປຮອດພຸ້ນແລ້ວຊິໄລຟ໌ສົດໃຫ້ອີກບາດໜຶ່ງເດີ.